ບາຍດີ. ອັນນີ້ຊິພາມາເບິ່ງລ້ຽງໝາກສົ້ມ ທົດລອງລ້ຽງໝາກສົ້ມ. ຕອນນີ້ໝາກສົ້ມກຳລັງຊອກຮັງຢູ່ ກຳລັງສຳຫຼວດ. ເກັບໝາກສົ້ມ ໝາກສົ້ມ. ລອງລ້ຽງເບິ່ງຊິເປັນຈັ່ງໃດ. ສອງຮັງ ນີ້ລົງ. ຂ້າງນີ້ຈະເປັນອ່າງຫອຍ. ລ້ຽງຫອຍລະບົບໂຊລາເຊວ ແຕ່ຂ້າງໆໝາກສົ້ມ. ເປັນແຜງໂຊລາເຊວ ແຜງໂຊລາເຊວຕໍ່ມາໃສ່ປ້ຳ ປ້ຳຢູ່ນີ້ ປ້ຳແລ້ວກໍດຶງຂຶ້ນໄປບຳບັດ ເກັບກອງ. ເກັບກອງແລ້ວກໍປ່ອຍລົງມາໃນລະບົບໝູນວຽນ. ອະນຸບານລູກໄຮທີ່ລອດ ຄິດວ່າ 70% 80%ເປັນລະບົບພ່ວງເລີຍ ມັນເຮັດເປັນລະບົບພ່ວງ. ແລ້ວກໍລ້ຽງໝາກສົ້ມໄປພ້ອມຂ້າງໆ ແລ້ວມັນກໍມີສຽງນ້ຳຕົກ. ອັນນີ້ທົດລອງເບິ່ງເນາະ ຫາກເອົາໝາກສົ້ມມາປ່ອຍມື້ທຳອິດ ນີ້ກຳລັງສຳຫຼວດສະຖານທີ່ວ່າຊິຍ້າຍຮັງຈັ່ງໃດບໍ່ ຕັດມາ ອັນນີ້ໝົດງານ ກຳມະກອນໝົດ. ກຳລັງສຳຫຼວດຮັງ ຍ້າຍມາໃສ່ສອງຮັງ. ເຄ ເອົາ ເປັນແນວໃດຊິອັບເດດໃຫ້ເບິ່ງອີກ ຊິອັບເດດໄວ້ອີກ ໄປເບິ່ງອີກ ວ່າຂັ້ນຕອນມື້ທຳອິດ ມື້ນີ້ມັນຊິເປັນຈັ່ງໃດເນາະ. ອັນນີ້ມື້ທຳອິດຍ້າຍຮັງມາ ເປັນມື້ທີ່ສຸດ ຕົວໃດມັນໄຕໜີກໍເກັບມາໃສ່.